ວິທີກວດເຊັກເຊບຕີ້ຄາດເອງເນາະ, ໃຜໆກະເຮັດ ລອງເຮັດເອງໄດ້. ບໍ່ວ່າຊິເປັນລຸ້ນນີ້ ຫຼື ລຸ້ນຕ່າງໆທີ່ເຂົາເຄີຍລົງໄປເນາະ. ວິທີກວດເຊັກເທສວ່າມັນຊັອດທຳງານໄດ້ຫຼືບໍ່ໄດ້ເນາະ. ອັນນີ້ເຮົາຄວນເຊັກທຳງານຢູ່ປະຈຳເນາະ ວ່າຂອງເຮົາມັນດີຫຼືມັນຕາຍເນາະ. ມັນຈະມີປຸ່ມເທສທຸກອັນ ສ່ວນໃຫຍ່ມັນຈະເປັນສີເຫຼືອງແບບນີ້ແຫຼະເນາະ, ກະທຸກຄົນກໍຮູ້ທົ່ວໄປແລ້ວ. ເວລາເຮົາກວດ ເຮົາກົດເທສມາປັບ ໄຟມັນກໍຊິດັບໄປເນາະ, ເອົາຂຶ້ນ ໄຟກໍຊິມາ. ແຕ່ວ່າເຮົາຊິຮູ້ໄດ້ແນວໃດວ່າປຸ່ມເທສມັນຢູ່ໃສ? ເພາະວ່າບາງລຸ້ນຄືລຸ້ນນີ້ນີ້ມັນກໍບໍ່ມີເນາະ, ມັນກໍບໍ່ມີເປັນເດືອນ ເຂົາກໍບໍ່ໄດ້ໃສ່ມາ. ບໍ່ ຢູ່ນີ້ກໍເຮັດເປັນໄປຊື່ ແຕ່ບໍ່ໄດ້ໃສ່ມາເນາະ. ເຮົາຊິຮູ້ໄດ້ແນວໃດວ່າປຸ່ມໃດເປັນປຸ່ມເທສທີ່ວ່າມັນຕາຍ? ເພາະວ່າບາງລຸ້ນມັນກໍເຮັດເປັນສະວິດລັອກມາ, ບາງລຸ້ນມັນກໍບໍ່ມີຄືລຸ້ນນີ້ເນາະ. ໃຫ້ພວກເຮົາສັງເກດລອບໆ ມັນຕ້ອງມີເນາະ, ແຕ່ລະລຸ້ນມັນຕ້ອງມີ ເຂົາຕ້ອງເຮັດມາ ເພາະວ່າມັນເອົາໄວ້ເວລາສຸກເສີນ ເວລາເຮົາຢາກໃຊ້ວຽກໜັກ ຫຼືວ່າຕ້ອງການແກ້ໄຂອັນໃດອັນໜຶ່ງເນາະ, ມັນຕ້ອງມີຢູ່ນຳນີ້ນະ. ລຸ້ນນີ້ກໍຄື ຖ້າໃຜໃຊ້ລຸ້ນນີ້ຢູ່ກໍຄື ມັນຈະຢູ່ນີ້ເນາະ, ມັນຈະເປັນຟິວລຸ້ນນີ້ເນາະ. ໃຫ້ໄປສັງເກດເບິ່ງຂອງຕົວເອງເນາະ, ແຕ່ລະລຸ້ນມັນຕ້ອງມີແຫຼະ. ມັນຈະເປັນຟິວ ບາງອັນມັນກໍບິດຢູ່ນີ້ເລີຍເນາະ, ບາງອັນກໍບິດຈາກ 10 ແອມ 30 ແອມ ແລ້ວກໍບິດຕົກມາອີກລັອກໜຶ່ງປັບນີ້ ມັນກໍຊິເປັນບາຍພາສເລີຍ ເປັນແບບຕໍ່ຕົງເລີຍເນາະ. ອັນນີ້ເຮົາຄືວ່າ 10 ແອມ 20 ແອມ 30 ແອມ ແຕ່ມັນຊິມີອີກລັອກໜຶ່ງບິດມາປັບ ມັນກໍເປັນຕໍ່ຕົງເລີຍ, ອັນນັ້ນກໍມີເນາະ. ແຕ່ໂຕນີ້ເປັນຟິວເນາະ, ໂຕນີ້ສັງເກດເບິ່ງເປັນຟິວ, ກົດນີ້ເຂົ້າໄປເນາະ, ໂຍກທີ່ມັນກົດເຂົ້າໄປນີ້ ມັນກໍຊິເຫັນຟິວໂຜ່ອອກມາ ແລ້ວກໍຈັບນີ້ເນາະ, ຈັບດຶງເລີຍ ເຫັນບໍ່? ດຶງຟິວໂຕນີ້ອອກມາ ເຂົາກໍຈະມີຂຽນຄຳເຕືອນບອກນີ້. ເວລາເມື່ອຖອດຟິວອອກມາແລ້ວ ຫຼືຟິວຂາດ ເຄື່ອງຈະໄມ່ທຳງານເມື່ອເກີດໄຟຮົ່ວເນາະ ນະ. ແລ້ວສົມມຸດວ່າຟິວຂາດເນາະ, ຖ້າເກີດຟ້າຮ້ອງຟ້າຜ່າ ມັນເຮັດໃຫ້ຟິວຂອງເຮົາຂາດເນາະ, ມັນກໍຈະຂຶ້ນໄຟແດງ. ບໍ່ວ່າຊິເປັນຂອງໃຜກໍຢ່າ ຖ້າມັນມີໄຟຂຶ້ນໂຊ ຖ້າລຸ້ນມີໄຟເນາະ ໃຫ້ ປົກກະຕິເຮົາໃຊ້ຢູ່ນີ້ມັນບໍ່ມີໄຟໂຊເນາະ, ເຮົາກໍຊິແປກໆເນາະ. ໃຫ້ຮູ້ເລີຍວ່າມັນມີອັນຜິດປົກກະຕິເນາະ, ເຖິງແມ່ນວ່າໄຟຊິໃຊ້ໄດ້ປົກກະຕິທຸກຢ່າງເນາະ, ໃຊ້ໄດ້ຈອດເຊື່ອມ ຫຼືວ່າຕູ້ເຢັນ ຕໍ່ໄຟປົກກະຕິນັ້ນລະ, ແຕ່ວ່າມີໄຟໂຊ ໄຟຂຶ້ນມານີ້ ທັງໆທີ່ມັນບໍ່ເຄີຍມີ, ໃຫ້ຮູ້ເລີຍວ່າມັນມີອັນຜິດປົກກະຕິເນາະ. ອັນແລກໜຶ່ງແຫຼະ ຕ້ອງໄປຫາຜູ້ທີ່ມີຄວາມຊຳນານມາເບິ່ງໃຫ້ເນາະ ຖ້າເຮົາບໍ່ຮູ້. ບໍ່ຊັ້ນແລ້ວກໍຖ່າຍຮູບ ແລ້ວກໍເຂົ້າໄປເສີດ ເອົາໄປຖາມ ChatGPT ມັນກໍອາດຈະມີມາບອກເນາະ, ສ່ວນໃຫຍ່ມັນຈະບອກໝົດແຫຼະ. ຄືລຸ້ນນີ້ເນາະ ສົມມຸດວ່າຟິວຂາດນີ້ເນາະ, ຟິວຂາດ ຟິວອອກນີ້ ມັນຄ່ອຍອອກມານອກ ກົດເທສບາດນີ້ເນາະ, ກົດເທສນີ້ ມັນບໍ່ຕັດເດ້ ເຫັນບໍ່ຮະ? ມັນບໍ່ຕັດນີ້ ມິດດີໆຢູ່ນີ້ເນາະ. ຖ້າເກີດວ່າມີຄົນມາດຶງອອກ ຫຼືວ່າພວກທີ່ເຂົ້າມາຫຍັງຈັ່ງໃດກໍແຕ່ ມາດຶງຂອງເຮົາອອກແລ້ວບອກ ໂອ້ ເຈົ້າໃຊ້ບໍ່ໄດ້ເນາະ. ເພາະສະນັ້ນແຫຼະ ໃຫ້ສັງເກດດີໆເນາະ, ເວລາທີ່ຊິໃສ່ເຂົ້າໄປຄືນເນາະ, ໃສ່ເຂົ້າໄປຄືນປັບ ໃສ່ເຂົ້າໄປ ໄຟມັນຊິດັບລົງ. ກົດເທສບາດນີ້ ມີໄຟມາເນາະ, ກົດເທສ ກົດນີ້ປັບ ມັນກໍລັນ ເຫັນບໍ່? ລັນລົງປົກກະຕິ. ເອົາຂຶ້ນ ກົດ ຖືວ່າມັນກໍທຳງານປົກກະຕິເນາະ. ຕ້ອງລອງໄປເບິ່ງຂອງເຮົາເນາະ, ເບິ່ງແລ້ວກໍແຊໆ ຢ່າລືມແຊໃຫ້ໝູ່ໆເພື່ອນໆເບິ່ງແດ່ເນາະ, ເພື່ອເປັນຄວາມຮູ້ເລັກໆນ້ອຍໆ.